ມື້ນີ້ຂ້າພະເຈົ້າຈະມາເວົ້າກ່ຽວກັບເລື່ອງບັນຫາຜູ້ຊາຍນົກເຂົາບໍ່ຂັນເນາະ. ຂ້າພະເຈົ້າວ່ານົກເຂົາບໍ່ຂັນ. ມີອ້າຍໂທມາ ເຂົາບອກວ່າ ບໍ່ແມ່ນນົກເຂົາ, ນົກອ້າຍນີ້ມັນບໍ່ຂັນນະນົກ. ກະອັນນີ້ມັນເປັນສິ່ງທີ່ວ່າຫຼາຍໆຄົນເນາະ ກະບໍ່ຢາກປາດຖະໜາເນາະ ກ່ຽວກັບເລື່ອງນົກເຂົາບໍ່ຂັນ. ຫຼາຍໆຄົນກໍບອກວ່າ ເອ ມັນສັງຂານໄປຕາມອາຍຸ. ແມ່ນເນາະ ສັງຂານໄປຕາມອາຍຸ, ແຕ່ມື້ນີ້ເຮົາກໍມີຕົວຊ່ວຍເລື່ອງແຮັບປີແມນ ຕອບໂຈດໃຫ້ກັບທ່ານຊາຍເນາະ. ມື້ນີ້ຂ້າພະເຈົ້າເອົາຄວາມຈິງທີ່ລູກຄ້າມາຊື້ກິນຊື້ໃຊ້ເນາະ, ຫຼາຍໆຄົນກໍມີເປັນຄວາມດັນ, ຫຼາຍໆຄົນກໍມີທາດນ້ຳຕານຂຶ້ນສູງເນາະ, ແຕ່ມື້ນີ້ເພິ່ນໄປຊື້ໄປກິນໄປໃຊ້ແລ້ວ ເພິ່ນບອກວ່າ ເອ ມັນສາມາດຄວບຄຸມທາດນ້ຳຕານໃຫ້ພາວະປົກກະຕິ ແລ້ວກໍຄວາມດັນອ້າຍກໍບໍ່ຂຶ້ນເນາະ. ມື້ອື່ນເອົາມາໃຫ້ອີກສອງກັບເດີເນາະ. ອັນນີ້ກໍຄືຂ້າພະເຈົ້າເອງເນາະ ກໍບໍ່ແມ່ນວ່າໄດ້ມາເວົ້າເກີນຄວາມເປັນຈິງເນາະ, ກໍຄືເຮົາໄດ້ສອບຖາມລູກຄ້າແທ້ໆນະ, ລູກຄ້າເພິ່ນກໍໂທມາວ່າກໍມີມາຫົວ ແລ້ວກໍມີຄວາມສຸກເນາະ. ອັນນີ້ເປັນສິ່ງທີ່ວ່າຂ້າພະເຈົ້າເອງຄືເອົາຄວາມຈິງມາເວົ້າເນາະ. ກໍມີມື້ວານມື້ຊືນກໍມີລູກຄ້ານະ ເອີ້ນເພິ່ນອ້າຍ ອາຍຸ 62 ປີເນາະ, ເພິ່ນກະມີບັນຫາເລື່ອງຄວາມດັນຢູ່ວ່າ ນ້ອງ ອ້າຍມີບັນຫາເລື່ອງຄວາມດັນຢູ່ ກິນໄດ້ບໍ່ເນາະ. ຂ້າພະເຈົ້າກໍວ່າ ລອງເບິ່ງອ້າຍ ເພາະວ່າມີອ້າຍຄົນໜຶ່ງກິນແລ້ວເພິ່ນແຊັດມາບອກເນາະ. ຂ້າພະເຈົ້າກໍໄດ້ສົ່ງອິນບັອກອອກໄປວ່າ ເພິ່ນກິນໄປແລ້ວຄວາມດັນບໍ່ຂຶ້ນ, ອ້າຍກໍສັ່ງຊື້ໄປກັບໜຶ່ງນະ ຊື້ໄປກິນ. ພໍຊື້ໄປກິນ ຂ້າພະເຈົ້າກໍໄດ້ໂທໄປຖາມວ່າ ອ້າຍເປັນຈັ່ງໃດ ທີ່ກິນແຮັບປີແມນໄປ? ບໍ່ເປັນຫຍັງ. ໂອ້ ຄັກໆ ນ້ອງ ເຂົາວ່າເດ້. ບໍ່ຢາກເວົ້າເນາະ ອັນເລື່ອງເພິ່ນ ກະເປັນສິ່ງທີ່ວ່າຜູ້ຊາຍເຮົາເນາະ ຖ້າເປັນແບບນີ້ມັນກະມີຄວາມສຸກນະ ກ່ຽວກັບເລື່ອງສະມັດຕະພາບທາງເພດເນາະ. ມັນກະເປັນສິ່ງທີ່ວ່າເຮົາມີເງິນ 100 ລ້ານ 1000 ລ້ານ ກໍບໍ່ມີຄວາມໝາຍ ຖ້າຮ່າງກາຍບໍ່ແຂງແຮງ. ມື້ນີ້ເຮົາມີແຮັບປີແມນເນາະ ມາຊ່ວຍຕອບໂຈດໃຫ້ກັບທ່ານຜູ້ຊາຍເນາະ. ມື້ນີ້ຖ້າທ່ານຜູ້ຊາຍທີ່ມີບັນຫາກ່ຽວກັບເລື່ອງນົກເຂົາເນາະ ກະລອງເອົາໄປກິນໄປໃຊ້ລອງເບິ່ງເນາະ ເພາະວ່າມັນສາມາດຟື້ນຟູໃຫ້ສຸຂະພາບເຮົາເລີ່ມແຂງແຮງຂຶ້ນ. ອັນນີ້ຄືຂ້າພະເຈົ້າເອງເປັນຄົນທີ່ລູກຄ້າເອົາໄປເນາະ ເພິ່ນບອກວ່າ ເອ ເມື່ອກ່ອນນີ້ຄືອ້າຍນີ້ເປັນຄົນເມື່ອຍ ບໍ່ມີແຮງເນາະ, ຫຼັງຈາກທີ່ໄດ້ມາຊື້ແຮັບປີແມນໄປກິນແລ້ວ ຂັບລົດກໍບໍ່ເມື່ອຍ ອາລົມກໍດີເນາະ. ເພິ່ນບອກວ່າຂີ່ລົດໄປນີ້ ປົກກະຕິນີ້ເປັນຄົນທີ່ອາລົມຮ້ອນເນາະ, ພໍໄດ້ໄປມາກິນແຮັບປີແມນແລ້ວ ເພິ່ນບອກວ່າອາລົມດີໆເນາະ. ອັນນີ້ກໍຖືວ່າເປັນສິ່ງສຳຄັນເນາະ ໃຫ້ຮ່າງກາຍຂອງເຮົາ. ຖ້າເຮົາມີຄວາມສຸກແລ້ວ ທຸກຢ່າງມັນກໍມາເນາະ. ຫຼາຍໆຄົນກໍຍັງມີຄວາມຄຽດເອີຍເນາະ ຄວາມຄຽດເນາະ ຄິດຫາເງິນຈັ່ງໃດເນາະ ຈະມາລ້ຽງຄອບລ້ຽງຄົວເນາະ, ແຕ່ມັນບໍ່ໄດ້ຕາມທີ່ເຮົາ ຈຸດໝາຍທີ່ເຮົາຢາກໄດ້ ຢາກໃຫ້ລູກຮຽນດີ ຢາກໃຫ້ລູກໄດ້ເຮັດວຽກດີໆເນາະ, ເຮົາກໍມີຄວາມຄຽດຕ່າງໆກັບຮ່າງກາຍເນາະ. ກໍເຮັດໃຫ້ເລື່ອງສະມັດຕະພາບທາງເພດເຮົາກໍເສື່ອມເນາະ. ບາງຄົນກໍກິນເຫຼົ້າກິນເບຍນີ້ ໂອ້ຍ ກິນຊຸມື້ຊຸມື້ເນາະ, ແລ້ວສຸດທ້າຍເຮັດໃຫ້ສຸຂະພາບເສື່ອມໂຊມ ນົກເຂົາກໍບໍ່ຂັນເນາະ. ກໍລອງເອົາແຮັບປີແມນນະ ໄປເປັນຄູ່ໃຈກັບອ້າຍເນາະ ເອື້ອຍເນາະ ກໍກິນໄດ້. ຜູ້ຍິງຜູ້ຊາຍກໍກິນໄດ້ເດີ ແຮັບປີແມນ ມັນສາມາດຄວບຄຸມທາດນ້ຳຕານໃຫ້ພາວະປົກກະຕິ. ຖ້າທ່ານໃດສົນໃຈເນາະ ກໍລອງອິນບັອກເຂົ້າມາຫາຂ້າພະເຈົ້າເອງກໍໄດ້ເນາະ, ເພາະຂ້າພະເຈົ້າເອງເປັນຄົນທີ່ວ່າຢາກໃຫ້ ເພາະວ່າເຮົາຕ້ອງຕິດຕາມກັບລູກຄ້າຕະຫຼອດເລີຍ. ຖ້າມື້ນີ້ຜູ້ຍິງທີ່ອະນຸຍາດເນາະ ຄືຮໍໂມນຕົກ ບໍ່ມີອາລົມເລື່ອງທາງເພດເນາະ, ຜົວຄວນກໍເລີ່ມຫງຸດຫງິດເນາະ, ຜົວອັນນັ້ນກໍປາຍໜີ ເອົາໄປ ບາດແຟນໄປແລ້ວກັບມາວ່າຮ້າຍຜົວເນາະ. ອັນນີ້ເປັນສິ່ງສຳຄັນທີ່ໃນຄອບຄົວຂອງເຮົາເນາະ. ຖ້າເຮົາຢາກມີຄວາມສຸກກໍຕ້ອງມີເລື່ອງນີ້ນຳໃນຄອບຄົວ. ສຸດທ້າຍນີ້ ຖ້າທ່ານໃດທີ່ໄດ້ເບິ່ງຄລິບນີ້ເນາະ ຖ້າສົນໃຈກໍອິນບັອກເຂົ້າມາໄດ້ເນາະ, ໃຫ້ເອົາໄປລອງກ່ອນ ບໍ່ຕ້ອງວ່າກັນ ໃຫ້ເອົາໄປລອງກ່ອນເນາະ. ຖ້າລອງແລ້ວດີແລ້ວ ໃຫ້ໂທມາຫາຂ້າພະເຈົ້າເດີເນາະ. ກໍຢາກໃຫ້ທຸກຄົນມີຄວາມສຸກເນາະ. ສຳບາຍດີ.